ບັນຍາກາດຕອນຄ່ຳເນາະ ກິນອາຫານຄ່ຳ ເປັນພາບບັນຍາກາດທີ່ເບິ່ງແລ້ວກໍອົບອຸ່ນເນາະ. ນ້ຳ ເວລາຝົນຕົກນີ້ ນ້ຳມັນຈະໄຫຼລົງມາຈາກອັນຢາຄານີ້ ຕົກມາໃສ່ນີ້. ມື້ນີ້ພາມາເບິ່ງອັນເມນູອາຫານພໍ່ເຖົ້າເນາະ. ອັນນີ້ແມ່ນຫອຍເກາະ. ໂອ້ ແມ່ເຖົ້າ ຕົ້ມໝີ່ກິນເນາະມື້ແລງເນາະ. ແມ່ເຖົ້າຕົ້ມໝີ່. ໂອ້ ເຮັດຫຍັງກິນຕອນແລງແມ່ເຖົ້າ? ຂໍເບິ່ງໄດ້ບໍ່ ເຮັດຫຍັງກິນມື້ແລງນີ້? ແມ່ນແກງ ແກງຊີ້ນ ຫຼືວ່າແກງຜັກ? ແກງຊີ້ນແບ້ ແກງຊີ້ນແບ້. ອໍ ຖືວ່າອາຫານແລງມື້ນີ້ແມ່ເຖົ້າແກງຊີ້ນແບ້. ສະບາຍເລີຍແມ່ເຖົ້າ ແກງໜໍ່ເນາະ. ແກງໜໍ່. ບັນຍາກາດຕອນແລງເນາະ. ໂອ້ຍ ກຸງກະມຸ ແປວ່າອັນບ້ານຊົນເຜົ່າກະມຸເນາະ. ມື້ນີ້ບ່າວຫຼັງກະໄດ້ມາທີ່ໝູ່ບ້ານຂອງຊົນເຜົ່າກະມຸ ຢູ່ທາງພາກເໜືອຂອງປະເທດລາວເຮົາ. ເປັນພາບບັນຍາກາດຕອນແລງນະ ບ່າວຫຼັງຈະມາເກັບພາບມາໃຫ້ພໍ່ແມ່ພີ່ນ້ອງທີ່ຕິດຕາມບ່າວຫຼັງນີ້ໄດ້ເບິ່ງໄດ້ຊົມກັນວ່າ ວິຖີຊີວິດຂອງຊາວບ້ານ ພີ່ນ້ອງຊົນເຜົ່າກະມຸຢູ່ເຂດນອກເມືອງນີ້ ຕອນແລງນີ້ພາກັນເຮັດຫຍັງແດ່ເນາະ? ສູບຢາ ສູບຢານະ. ມັກສູບຢາເຫາະ? ເອີ ໂອ້ ມັກສູບຢາ. ມື້ໜຶ່ງນີ້ສູບຈັກເທື່ອ ສູບຢານີ້? ໂອ້ ຫຼາຍ ສູບໝົດມື້. ສູບໝົດມື້. ບໍ່ເສຍສຸຂະພາບເຕ? ບໍ່ ບໍ່ເຈັບປອດເຈັບຫຍັງ? ບໍ່ ແຂງແຮງ ສຸຂະພາບແຂງແຮງເຕ? ຢາເສັ້ນເຕັມເນາະ ຢູ່ນີ້ເນາະ. ຢາເສັ້ນນີ້ ຖ່າຍເບິ່ງໄດ້ບໍ່ຕອນນີ້ນະ? ອໍ ຈັບເບິ່ງໄດ້. ເອີ ເປັນຈັ່ງໃດເນາະ? ສູບຢາຈາກນີ້ ບໍ່ຄືກັນເນາະ. ຂໍຈັບໜ້ອຍໜຶ່ງເດີ. ນີ້ ແບບນີ້ເນາະ. ອັນນີ້ແມ່ເຖົ້າແຕ່ງເອົາ ຫຼືວ່າຊື້? ແມ່ເຖົ້າແຕ່ງເອງ ແຕ່ງເອງ ປູກເອງ. ເອີ ເປັນໃບຢາສູບເນາະ. ເອີ ເອົາມາຕາກແດດ. ເອີ ເອົາຕາກແດດ. ຄິດວ່າຊື້. ໂອ້ ແນ່ຜູ້ສາວ ມາແຕ່ລະເທື່ອບໍ່ເຫັນຜູ້ສາວເນາະ ມື້ນີ້ມາເຫັນຜູ້ສາວແລ້ວ. ໂອ້ ຜູ້ສາວໄປຢູ່ຈີນ ໄປຢູ່ຈີນມາ. ເອີ ຢູ່ປະເທດຈີນມາ ໄກເນາະ. ໄປຢູ່ປະເທດຈີນມາຕອນນີ້. ເອີ ແມ່ນແທ້ບໍ່ ແມ່ເຖົ້າຫຍອກຫຼານບໍ່? ໂອ້ ຈັກໂຕແມ່ເຖົ້າລ້ຽງໝູນີ້? ລ້ຽງໂຕດຽວເລີຍເຕ? ໂຕນ້ອຍເນາະ. ໂຕນ້ອຍ. ເກືອໝູເກືອເປັດ. ອັນນີ້ແມ່ນຄອກໝູໄດ໋ເຕນີ້. ໂອ້ ນີ້ບ່າວຫຼັງເຫັນເປັນຄັ້ງແລກ ຄອກໝູ. ນຶກວ່າແມ່ນຄອກໄກ່ ຄອກເປັດ ຄອກໄກ່ ບໍ່ແມ່ນເນາະ. ມາລົກເປັດ ເປັດຕາຍ. ອໍ ຄັ້ງແລກລ້ຽງເປັດໄກ່ ແຕ່ວ່າຕາຍໝົດແລ້ວ. ດຽວນີ້ມາລ້ຽງໝູແທນເນາະ. ເບິ່ງໝູແມ່ເຖົ້າກັນ ໝູນ້ອຍເດ້ເນາະ. ໂອ້ ເປັນຄັ້ງແລກທີ່ບ່າວຫຼັງມາເຫັນອັນລ້ຽງໝູຢູ່ໃນຄອກເປັດນະ ເພາະວ່າມັນເອົາຂຶ້ນໄວ້ຢູ່ເທິງເລີຍເນາະ. ລູກເປັດມີຫຼາຍ ໂອ້ ຕາຍຫ່າ ຕາຍໝົດເນາະ. ໂອ້ ລ້ຽງເປັດລ້ຽງໄກ່ມັກຕາຍນະ ລ້ຽງເປັດລ້ຽງໄກ່ນີ້. ແມ່ເຖົ້າລ້ຽງຫຼາຍບໍ່ ໝູໂຕດຽວນີ້ບໍ່? ອໍ ໂຕນັ້ນເດ້ເນາະ. ນີ້ໝູໃຫຍ່ຈະຢູ່ທາງດ້ານນີ້. ໂອ້ ແມ່ເຖົ້າເຮັດຫຍັງກິນອັນນີ້ນະ? ແຕງເໝີະເພີະ ແກງເຂົ້າເໝີະ ແກງຂອງກິນ ແກງຂອງກິນ. ອໍ ເຮັດຫຍັງກິນຕອນແລງນີ້ແມ່ເຖົ້າ? ຂໍເບິ່ງໄດ້ບໍ່ ເຮັດຫຍັງກິນມື້ແລງນີ້? ອໍ ອັນນັ້ນມັນຕົ້ມຫຍັງນັ້ນ? ແມ່ນແກງ ແກງຊີ້ນ ຫຼືວ່າແກງຜັກ? ແກງຊີ້ນແບ້ ແກງຊີ້ນແບ້. ອໍ ຖືວ່າອາຫານແລງມື້ນີ້ແມ່ເຖົ້າ ແກງຊີ້ນແບ້. ກິນນຳກັນຈັກຄົນມື້ແລງນີ້? ມີສອງຄົນ ສາມຄົນນ້ອຍ ສອງສາມຄົນນ້ອຍ. ໂອ້ ແມ່ເຖົ້າ 60 ປາຍປີຍັງຄົວກິນໃຫ້ຫຼານກິນຢູ່. 68 68. ໂອ້ ນີ້ເພື່ອນບ້ານເອົາໄສ້ກອກມາໃຫ້. ໂອ້ ນີ້ໆ ເພື່ອນບ້ານ ຄົນບ້ານໃກ້ເຮືອນຄຽງເອົາໄສ້ກອກມາໃຫ້ກິນເນາະ. ກະການ ອໍ ອັນນີ້ພໍ່ເຖົ້າໄປເອົາຢູ່ໃສຟືນນີ້? ໂອ້ ນີ້ໄປເອົາ ເອົາຢູ່ປ່າພຸ້ນເນາະ. ເອີ ຖ່າຍ ຖ່າຍຮູບອີກ. ເອີ ພໍດີມາເຫັນພໍ່ເຖົ້າວ່າຊິເອົາຟືນ ເອົາຟືນໄປໄວ້ເນາະ. ໂອ້ ນີ້ເລົາໄຮ່ນະ. ອັນນີ້ພໍ່ເຖົ້າເຮັດເລົາໄຮ່ກິນບໍ່? ເອີ ມັນບໍ່ທັນເຮັດ ຍັງບໍ່ທັນເຮັດເທື່ອເນາະ. ມື້ນີ້ພາມາເບິ່ງອັນເມນູອາຫານພໍ່ເຖົ້າເນາະ. ນີ້ແມ່ນຫອຍເກາະ. ຕົ້ມຫອຍເກາະ. ອັນນີ້ບໍ່ສຸກເທື່ອຕິ? ສຸກອະ? ບໍ່ ບໍ່ສຸກເທື່ອ. ຍັງຕົ້ມເອົາອັນ ເອີ ຕົ້ມເອົາ ຢາງມັນອອກເນາະ ແກງມາ. ດຽວບ່າວຈະໃຫ້ເບິ່ງໝໍໆ. ອັນນີ້ຢູ່ບ້ານພາສາລາວນີ້ ພາສາລາວນີ້ຈະເອີ້ນວ່າຫອຍເກາະ. ແຕ່ວ່າພາສາໄທນີ້ເອີ້ນວ່າຫອຍຫຍັງກໍບໍ່ຮູ້ເນາະ. ເວລາເຮົາຈະຄົວກິນ ເຮົາຈະ ຕົ້ມນ້ຳເອົາ ໃຫ້ຢາງມັນອອກເນາະ. ຄັ້ນເກືອ ຕົ້ມອັນນີ້ເອົາແຕ່ຂີ້ອັນນີ້ຖິ້ມ. ສະບາຍເລີຍແມ່ເຖົ້າ. ແກງໜໍ່ເນາະ. ແກງໜໍ່. ບໍ່ມີຫຍັງນີ້ລູກ. ແກງໜໍ່ແຊບເດ້ ຄົນໃນເມືອງນີ້ມັກກິນແກງໜໍ່ເດ້. ບໍ່ແຊບ ແຫຼະ. ໂອ້ ແກງຫຼາຍແທ້ແມ່ເຖົ້າເນາະ. ກິນນຳກັນຈັກຄົນມື້ແລງນີ້ແມ່ເຖົ້າ? ສອງຄົນ. ສອງຄົນນະ. ສອງຄົນສາມຄົນຢາກເຄີຍ. ໂອ້ ກິນແກງໜໍ່ນີ້ຄົນໃນເມືອງນີ້ມັກກິນນະ. ເຫັນເຂົາເຈົ້າມັກໄປຂາຍຢູ່ຕະຫຼາດ. ນີ້ລູກມັກກໍກິນອໍ. ແຕ່ກີ້ກໍມັກໄປຊື້ຢູ່ຕະຫຼາດມາກິນຄືກັນ. ໂອ້ ຟືນຫຼາຍນະພໍ່ເຖົ້າເນາະ. ປາໂທ້ ຟືນ ຟືນຫຼາຍແທ້ຫຼາຍວ່າ. ເບິ່ງເນາະ ເຕັມກ້ອງລ່າງເຮືອນເລີຍ. ພື້ນເຮືອນນີ້ມີຟືນແບບນີ້ເຕັມເລີຍ. ບ່ອນນີ້ກໍ ໂອ້ ເນາະ ບ່ອນເກັບນ້ຳເນາະ. ເກັບນ້ຳ. ນ້ຳ ເວລາຝົນຕົກນີ້ ນ້ຳມັນຈະໄຫຼລົງມາຈາກອັນຢາຄານີ້ ຕົກມາໃສ່ນີ້. ອໍ ໄວ້ໃຊ້ແລ້ວເນາະ. ຢູ່ພຸ້ນກໍມີນ້ຳ ອາບຢູ່ນີ້ ສະບາຍເນາະ. ອັນພີ່ນ້ອງຄົນໄທຕິດຕາມບ່າວຫຼັ່ງນີ້ວ່າເປັນຫຍັງເນາະ ອັນພີ່ນ້ອງຊົນເຜົ່າກຶມຸ ຄືວ່າເອົາຟືນແບບນີ້ມາຫຼາຍແທ້ ຊິຈັດງານບໍ່ ຫຼືວ່າຈັ່ງໃດເນາະ. ດຽວຄລິບນີ້ບ່າວຫຼັ່ງກະຈະມາອະທິບາຍເນາະ ເຫດຜົນທີ່ຊາວບ້ານເກັບຟືນແບບນີ້ມາໄວ້ຫຼາຍໆແບບນີ້ ກໍຍ້ອນວ່າຊາວບ້ານເວລາຈະໜຶ້ງເຂົ້າຄົວກິນນະ ດັງໄຟນະ ຈະເອົາຟືນດັງໄຟໃນການຄົວກິນ ໜຶ້ງເຂົ້າ ຕົ້ມນ້ຳເນາະ ພໍ່ເຖົ້າເນາະ. ຈະບໍ່ໃຊ້ເຕົາແກັສ ບໍ່ມີເນາະ ເຕົາແກັສດັງໄຟເນາະ. ບໍ່ມີ. ຈະດັງຟືນ ເອົາຟືນດັງໄຟ ເອົາຟືນດັງໄຟ ໜຶ້ງເຂົ້າຄົວກິນ ຈະໃຊ້ຟືນເນາະ. ຖ້າວ່າເຮົາບໍ່ເອົາມາຫຼາຍໃນຍາມຝົນນີ້ ບໍ່ມີຟືນດັງເນາະ ພໍ່ເຖົ້າເນາະ. ເອົາມາເກັບໄວ້ໃຊ້ຊື່ໆເນາະນີ້. ກອງເຮືອນນັ້ນກໍມີ ໂອ້ ສອງແຖວແຫຼະ ຢູ່ພຸ້ນກໍມີ ນີ້ກໍມີ. ໂອ້ ເປັນຟືນອ້ອມເຮືອນເລີຍເນາະ. ຕອນນີ້ກໍເປັນເວລາປະມານ 7 ໂມງຫຍັງແລ້ວຕອນນີ້. ຈົນວ່າຄ່ຳ ຈົນວ່າມືດເນາະ ບ່າວຫຼັ່ງມາຖ່າຍຄລິບ. ໜ້າເສຍດາຍທີ່ວ່າເປັນຄລິບສັ້ນໆ ເປັນຄລິບທີ່ບໍ່ຍາວ. ໂອ້ ແມ່ເຖົ້າ ຕົ້ມໝີ່ກິນເນາະມື້ແລງເນາະ. ແມ່ເຖົ້າຕົ້ມໝີ່ ຕົ້ມໝີ່ກິນມື້ແລງ ອາຫານແລງມື້ນີ້. ເບິ່ງດີໆເດີ ໄຟໄໝ້ໝໍ້ແດ່ ບໍ່ເບິ່ງນະ ບໍ່ເບິ່ງໄຟໄໝ້ໝໍ້ບໍ່ໄດ້ກິນເລີຍ. ໂອ້ ບັນຍາກາດຕອນແລງ ພາບບັນຍາກາດແບບນີ້ຫາເບິ່ງໄດ້ຍາກນະ ພໍ່ແມ່ພີ່ນ້ອງ. ນີ້ກໍເປັນພາບບັນຍາກາດຢູ່ທີ່ໝູ່ບ້ານຊົນເຜົ່າກຶມຸ ຢູ່ເຂດດອຍເຂດນອກເມືອງເນາະ. ບ່າວຫຼັ່ງໄດ້ມາ ແລ້ວກໍມາເກັບພາບບັນຍາກາດໃຫ້ເບິ່ງໃຫ້ຊົມນຳກັນ. ແຕ່ກໍໜ້າເສຍດາຍທີ່ເປັນຄລິບວິດີໂອທີ່ສັ້ນໆເນາະ ເປັນຄລິບທີ່ບໍ່ຍາວ ເພາະວ່າບ່າວຫຼັ່ງມາຖ່າຍຄລິບນີ້ມາແລງໂພດນະ. ບັນຍາກາດຕອນແລງເນາະ. ບັນຍາກາດຕອນຄ່ຳເນາະ ກິນອາຫານຄ່ຳ ເປັນພາບບັນຍາກາດທີ່ເບິ່ງແລ້ວກໍອົບອຸ່ນເນາະ ເພາະວ່າເຫັນ ແມ່ນສາມອ້າຍນ້ອງບໍ່ນີ້? ສາມອ້າຍນ້ອງເນາະ. ຜູ້ໃດເປັນ ນີ້ເອື້ອຍກົກບໍ່ນີ້? ໂອ້ ນີ້ມັນຫຼານຂ້ອຍ. ຫຼານເຕ? ມີລູກຈັກຄົນ? ມີສອງຄົນ. ສອງຄົນນະ. ຜູ້ນີ້ກັບຜູ້ນີ້ເນາະ. ແຊບບໍ່ ກິນເຂົ້ານີ້ ກິນຕົ້ມໝີ່ນີ້ ແຊບບໍ່? ລຳບໍ່? ອັນນີ້ປັນເມີປີ? 5 ປີ. ອັນນີ້ດູ? 10 10 ປີ. ອັນນີ້? 8 8 ປີ. ເຂົ້າຮຽນໝົດເຕ? ເຂົ້າ ປ.ຫຍັງແລ້ວ? ອັນນີ້ ປ.ຫຍັງນີ້ ຜູ້ໃຫຍ່ນີ້? ປ.4 ປ.4. ບ່າວຫຼັ່ງມາສຳພາດຈົນວ່າ ອັນເສັ້ນອອກນັ້ນນະ. ເອົາ ກິນໂລດ ກິນໂລດ ບໍ່ລົບກວນລະ ເກັບພາບຢ່າງດຽວຕອນນີ້ນະ. ໂອ້ ນີ້ເບິ່ງໄອ້ບ່າວນ້ອຍ ເປັນຕາແຊບໄດ້ກິນເນາະ. ໂອ້ ນີ້ກິນກັບເຂົ້າໜຽວເນາະ ເຂົ້າໄຮ່. ແລະນີ້ກໍເປັນພາບບັນຍາກາດຢູ່ທີ່ໝູ່ບ້ານຂອງພີ່ນ້ອງຊົນເຜົ່າກຶມຸ. ມື້ນີ້ບ່າວຫຼັ່ງກໍໄດ້ມາເກັບພາບບັນຍາກາດຕອນແລງຢູ່ໝູ່ບ້ານແຫ່ງນີ້ ມາໃຫ້ພໍ່ແມ່ພີ່ນ້ອງທີ່ຕິດຕາມບ່າວຫຼັ່ງໄດ້ເບິ່ງໄດ້ຊົມນຳກັນ. ມາຮອດນີ້ກໍຂອບໃຈພໍ່ແມ່ພີ່ນ້ອງເນາະ ທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັ່ງຕັ້ງແຕ່ຕົ້ນຈົນຈົບຄລິບມາຮອດດຽວນີ້ເລີຍ. ຈັ່ງໃດກໍຂອບໃຈຫຼາຍໆ. ດຽວກ່ອນຈະຈົບຄລິບນີ້ກໍຝາກເປັນກຳລັງໃຈໃຫ້ບ່າວຫຼັ່ງດ້ວຍກັນ ກົດໄລກົດຕິດຕາມບ່າວຫຼັ່ງເນາະ ບ່າວຫຼັ່ງຈະໄດ້ມີກຳລັງໃຈເດີນທາງໄປຖ່າຍຄລິບໃໝ່ໆ ມາໃຫ້ພໍ່ແມ່ພີ່ນ້ອງທີ່ຕິດຕາມບ່າວຫຼັ່ງໄດ້ເບິ່ງໄດ້ຊົມນຳກັນ. ສ່ວນຄລິບນີ້ບ່າວຫຼັ່ງຂໍຕົວຈົບຄລິບພຽງເທົ່ານີ້ກັນເດີ. ເຈີກັນໃໝ່ຄລິບຕໍ່ໄປ. ກັບກັນເດີເດັກນ້ອຍເດີ. ໄກກາງກ່ອນ. ກັບບ້ານກ່ອນ.